ມີຜູ້ສາວນ້ອຍຂຶ້ນມາຖາມຂ້ອຍວ່າ ເອື້ອຍ ເວລາເຂົາແຕກໃສ່ໃນນະ ຮູ້ສຶກແນວໃດ? ກະຊ່າງຖາມເນາະ ຜູ້ສາວນ້ອຍຂຶ້ນໃໝ່ນີ້ກະໄດ້ ນາງວ່ານາງຍັງບໍ່ເຄີຍມີປະສົບການເທົ່າ ນາງຢາກຮູ້ວ່າເວລາແຕກທາງໃນຫັ້ນນະເປັນແນວໃດ. ເວລາແຕກທາງໃນກະຊິຮູ້ສຶກຫຍັງສູ ຮູ້ສຶກແຕ່ວ່າເຂົາເຮັດໄວໆ ແລ້ວມັນໃຫຍ່ຂຶ້ນໃຫຍ່ຂຶ້ນ ແລ້ວຢູ່ໆ ແລ້ວມັນກໍຊວາ ຄືໝາກເບັງແຕກນີ້ແຫຼະສູ. ຄືໝາກເບັງແຕກເນາະ ແລ້ວເຂົາຊິແຕກໃຫ້ມັນນະ ມັນແຂງໆ ແຕກແລ້ວ ແລ້ວກໍອ່ອນເລີຍ ເປັນແນວນີ້ເດີ. ຄັນອາຍຸຍັງນ້ອຍກໍຢ່າຟ້າວລອງເທື່ອເນາະ ໃຫຍ່ກ່ອນແລ້ວຄ່ອຍລອງ ລອງແລ້ວຊິຮູ້. ຕອນເຂົາຊິອອກແທ້ໆເນາະ ມັນຈະໃຫຍ່ຂຶ້ນໃຫຍ່ຂຶ້ນໜ້ອຍໜຶ່ງ ມັນຈະແຂງໆ ມັນຈະໃຫຍ່ໆໜ້ອຍໜຶ່ງ ຈະໃຫຍ່ໆ ແລ້ວມັນແຂງໆ ແລ້ວປຸບໆ ແລ້ວມັນກໍຊວາ ອ່ອນເລີຍ ອ່ອນເລີຍ ຈັບດອງແດງດອງແດງເລີຍເນາະ. ເປັນແນວນັ້ນ. ຮູ້ສຶກວ່າມັນຄັດໆ ຮູ້ສຶກວ່າມັນຕຶງໆ ເວລານັ້ນນະ ຫຼັງຈາກນັ້ນກໍອ່ອນເລີຍ.